ເອົ້າ ພີ່ນ້ອງ ຫຼັງຈາກທີ່ທຳອັນໃສ່ຕາຂ່າຍບ້ານນ້ອງອາເບີຍເສັດ ກະນີ້ແຫຼະ ທາງອ້າຍລາວກໍຊິເຄຍພື້ນທີ່ນະພີ່ນ້ອງ ບ່ອນໜ້າບ້ານ ຫຼາຍໆຄົນກໍຢາກໃຫ້ທາງອອກຢູ່ນະພີ່ນ້ອງ ແຕ່ທາງອ້າຍລາວກໍທາງອອກກະມາກະສະດວກສະບາຍ ແປນແລ້ວພີ່ນ້ອງ ບັດນີ້ ແປນເບິດແລ້ວນີ້ ສະດວກສະບາຍໃນການໄປມາເນາະພີ່ນ້ອງ ມັນກະບໍ່ຮົກບໍ່ເຮື້ອ ຢ້ານງູ ຢ້ານງູແງວແຂ້ວກະປອມຢູ່ໃນນີ້ແຫຼະເນາະພີ່ນ້ອງເນາະ ທາງອ້າຍເພິ່ນກະນີ້ແຫຼະ ເພິ່ນກະມາຊ່ອຍນຳແດ່ເນາະພີ່ນ້ອງ ກະຕ່າງເອົາເງິນໃຫ້ກິນນ້ຳກິນໃນນຳແດ່ເນາະ ພໍໄດ້ໃຫ້ລູກໃຫ້ເຕົ້າເພິ່ນຊື້ຂະໜົມຫັ້ນແຫຼະ. ເອົ້າເນາະພີ່ນ້ອງ ຫຼັງຈາກທີ່ເສັດສິ້ນ ທາງເຮົາກໍຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ຫຼັງຈາກທີ່ອ້າຍລາວທາງອອກກໍ ໂອ້ ແປນນະພີ່ນ້ອງ ບັດນີ້ສະດວກສະບາຍເດ້ ການໄປການມາບັດນີ້ແປນຂຶ້ນກວ່າເກົ່າຫຼາຍ ແຕ່ກ່ອນໃນທໍ່ນີ້ມັນຈະມີແຕ່ພຸ່ມໄມ້ເນາະພີ່ນ້ອງ ບັດນີ້ລະທາງອອກກໍແປນເບິດ ທໍ່ກໍມີແຕ່ທໍ່ໃຫຍ່ໆນີ້ເດ້ ນີ້ແຫຼະ ເຄຍພື້ນທີ່ໃຫ້ມັນແປນໆເນາະພີ່ນ້ອງ ມັນຈະໄປມາສະດວກຫັ້ນແຫຼະ ນີ້ ດຽວບ່າວແອນຈະຍ່າງມາເບິ່ງມຸມນີ້ກ່ອນເນາະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງມຸມທາງນີ້ກ່ອນ ນີ້ເດ້ ຫຼັງຈາກທີ່ໃສ່ຕາໜ່າງແລ້ວນີ້ກະ ຈົ່ງໄວ້ 3 ແມັດ 3 ແມັດປາຍເນາະພີ່ນ້ອງ 3 ແມັດ 50 ທາງເຂົ້ານີ້ ເພາະວ່າຕໍ່ໜ້າຕໍ່ໃນບາງທີອັນເຮົາມີງົບປະມານ ເອົາລົດເອົາລາງຖອຍ ເອົານີ້ແຫຼະ ເສົາບໍ່ ຫຼືວ່າດິນບໍ່ ປະມານນີ້ເນາະພີ່ນ້ອງ ກໍໄດ້ຖອຍເຂົ້າໄປໃນເລີຍເນາະ ດຽວຈະໃຫ້ເບິ່ງບັນຍາກາດລອບໆ ບັດນີ້ຫຼັງຈາກທີ່ໃສ່ແລ້ວວ່າງາມສ່ຳໃດເນາະພີ່ນ້ອງ ເຊິ່ງມື້ກີ້ນີ້ບ່າວແອນກໍໄປກິນເຂົ້າເນາະພີ່ນ້ອງ ຮ້ອນກະເພາະ ກິນເຂົ້າບໍ່ຄ່ອຍຖືກເວລາ ກໍເລີຍຮ້ອນກະເພາະ ກໍງາມເນາະພີ່ນ້ອງ ງາມຊື່ຈິດຢູ່ ແຕ່ວ່າບ່າວແອນກໍຢ້ານແຕ່ນ້ຳມັນໄຫຼລົງຍາມຝົນນີ້ແຫຼະເນາະພີ່ນ້ອງເນາະ ຢ້ານມັນຫຼັ່ງລົງນີ້ ເພາະວ່າດິນມັນຕ່ຳ ດິນມັນຕ່ຳຫຼາຍ ນີ້ເດ້ບັນຍາກາດກໍໄດ້ເນາະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ຫຼັງຈາກທີ່ແລ້ວກັບບໍ່ແລ້ວ ມັນຊິເປັນຈັ່ງໃດເນາະພີ່ນ້ອງ ກໍຈະປອດໄພຂຶ້ນອີກໃນລະດັບໜຶ່ງເນາະພີ່ນ້ອງ ເພາະວ່າແຕ່ກ່ອນມັນບໍ່ມີຮົ້ວ ຄົນກໍຈະລ່ວງໄດ້ເນາະພີ່ນ້ອງ ແຕ່ວ່າອັນນີ້ຄົນລ່ວງກໍ ຖ້າວ່າເພິ່ນເຂົ້າເຮືອນເຂົ້າຊານຂອງເຮົາກໍແມ່ນວ່າເພິ່ນຢາກລັກຢາກຂະໂມຍຫັ້ນແຫຼະ ຖ້າວ່າເຮືອນຊານເຮົາມີຮົ້ວ ເພິ່ນຍັງເຂົ້າໄປເນາະ ອັນນີ້ບາງຄົນຖ້າວ່າບໍ່ເລຍລໍ ເພິ່ນກໍຈະບໍ່ເຂົ້າດອກເນາະພີ່ນ້ອງ ຖ້າວ່າຄົນທີ່ບໍ່ມີຈຸດປະສົງຢາກໄດ້ຫັ້ນໄດ້ນີ້ຫັ້ນແຫຼະ ອັນນີ້ມັນກະສະດວກສະບາຍບັດນີ້ເນາະພີ່ນ້ອງ ຖ້າວ່າມີເງິນມີຄຳເນາະພີ່ນ້ອງ ຖ້າວ່າພໍ່ແມ່ພີ່ນ້ອງ FC ໂອນເງິນມາໃຫ້ ນີ້ກໍຈະຊື້ຕົ້ນໝາກມ່ວງມາໃຫ້ເພິ່ນເນາະພີ່ນ້ອງ ຕົ້ນໝາກມ່ວງກໍແພງເດ້ພີ່ນ້ອງ ບໍ່ແມ່ນວ່າບໍ່ແພງເດ້ ໝາກມ່ວງ ພວກໝາກຄົງໝາກຂາມ ໝາກມີ້ ລຳໄຍ ອີ່ຫຍັງຕ່າງໆ ກໍແພງເດ້ ກໍເຫັນຢູ່ເນາະພີ່ນ້ອງ ບ່າວແອນອ່ານທຸກຄອມເມັນເນາະພີ່ນ້ອງ ທີ່ FC ຄອມເມັນເຂົ້າມາ ແຕ່ວ່າຍັງບໍ່ຄ່ອຍມີເວລາຕອບເນາະພີ່ນ້ອງ ກໍຄືໄປຊີ້ແຫຼະ ເຮົາເຮັດວຽກເຮັດງານກະໄປລົງຄລິບ ແລ້ວກະເຮັດວຽກເຮັດງານຕໍ່ເນາະ ກະອີກຢ່າງມັນກະບໍ່ມີແບັດຫັ້ນແຫຼະພີ່ນ້ອງເນາະ ເພື່ອເຮົາສາກແບັດກະໄປອາໄສສາກເຮືອນເພິ່ນ ແລ້ວກະມັນເຕັມແລ້ວເຮົາກະມາພັກຜ່ອນຢູ່ນີ້ ມັນບໍ່ມີແບັດມັນກະເລີຍຍາກແດ່ຫັ້ນແຫຼະ ມັນບໍ່ຄືອັນມີໄຟຟົງໄຟຟ້າເດ້ ຖ້າວ່າມີໄຟຟ້ານີ້ກໍເຂົ້າມາກໍບໍ່ໄກປານໃດເນາະພີ່ນ້ອງ ປະມານ 100 ກວ່າແມັດເນາະພີ່ນ້ອງ ຈາກເຮືອນນ້ອງອາເບີຍໄປຫາຫຼັກເສົາໄຟຟ້າ ກໍເອົາເຂົ້າມາທາງນີ້ເນາະພີ່ນ້ອງນີ້ ອັນນີ້ເສົາໄຟຟ້າແນມໄປກໍເຫັນນະ ເອົາເຂົ້າມານີ້ເນາະ ປະມານນີ້ເນາະພີ່ນ້ອງເນາະ ກໍໄດ້ ຖ້າວ່າເຮົາມີງົບປະມານຫັ້ນແຫຼະ ນີ້ແຫຼະ ຕະຂ່າຍກັນເນາະພີ່ນ້ອງ ໂອ້ ຄັກອີ່ຫຼີ ຢາກໄດ້ເດ້ ບ່າວແອນກໍໄດ້ ຢາກໄດ້ໃສ່ເຮືອນຕົວເອງເນາະພີ່ນ້ອງ ບ່າວແອນກໍບໍ່ໄດ້ມີແຕ່ຕະຂ່າຍໃສ່ເຮືອນນີ້ພີ່ນ້ອງເນາະ ເວລາບ່າວແອນລ້ຽງເປັດລ້ຽງໄກ່ ຂ້າມໄປເຮືອນເພິ່ນ ເພິ່ນກໍຮ້າຍຍາມແລງ ບ່າວແອນກໍແປກໃຈເດ້ ວ່າເປັນຫຍັງເປັດໄກ່ຍາມແລງກະມັນຂ້າມໄປເຮືອນເພິ່ນ ເພິ່ນກະຮ້າຍ ໄລ່ຕີໄກ່ບ່າວແອນ ບ່າວແອນກະໄດ້ຂັງໄວ້ໄກ່ກະໄດ້ ຍາກ ປົກກະຕິຍາມແລງແລ້ວ ມັນບໍ່ໜ້າຊິຫ່ວງກັນ ໄກ່ຍ່າງໄປເດີນຊື່ໆກະໄດ້ ນີ້ແຫຼະ ຕະຂ່າຍ ຄັນໄດ້ຕະຂ່າຍມັນກະບິນອອກບໍ່ໄດ້ດອກ ໄກ່ກະມັນກະສູງເນາະພີ່ນ້ອງ ແມັດ 50 ອັນນີ້ເຮືອນບ່າວແອນກໍປະມານສາມສີ່ກໍ ກໍໜ້າຈະອ້ອມຢູ່ເນາະພີ່ນ້ອງ ແພງໄດ໋ນີ້ກໍໄດ້ ຈັກເທົ່າໃດ ບ່າວແສນຊື້ເບິດນີ້ ຈັກເບິດຈັກລ້ານ ແພງເຕີບ ໂຄ້ງລະ 20 ແມັດເນາະພີ່ນ້ອງ ນີ້ແຫຼະ ເສົາເພິ່ນກໍໄດ້ ຖ້າບ່າວຫຼ້າມາເນາະພີ່ນ້ອງ ເພາະວ່າໂຕນີ້ເປັນງົບປະມານທາງບ່າວຫຼ້າ ກໍມີແຕ່ຖ້າເພິ່ນມາ ຖ້າວ່າເພິ່ນບໍ່ໄດ້ມາມື້ນີ້ກໍອາດຈະ ແລ້ວຊ່ຳນີ້ວຽກເຮົາເນາະພີ່ນ້ອງ ເພາະວ່າເພິ່ນຄາວຽກບໍ່ ເພິ່ນຈຶ່ງບໍ່ໄດ້ມາເນາະພີ່ນ້ອງ. ທາງນ້ອງເພິ່ນກໍເມືອແລ້ວບໍ່ ຫຼືວ່າຈັ່ງໃດເນາະ. ນ້ອຍໆກໍຂັບລົດອີແຕນເກັ່ງນີ້ພີ່ນ້ອງ ລົດໄຖເນາະພີ່ນ້ອງ. ຄັນນີ້ບ່າວແອນຂັບບໍ່ໄດ້ເປັນລົດໄຖ ອັນແບບນີ້ເນາະພີ່ນ້ອງ. ໂຄ້ງທຳມະດານະເປັນຢູ່ ນີ້ເດ້ ເພິ່ນກໍເມືອແຫຼະເນາະ. ບາດນີ້ເພິ່ນໜ້າຈະໄປຫາໄມ້ມາໃສ່ເນາະພີ່ນ້ອງ ເພາະວ່າບ່າວແອນຈະໃຫ້ທາງອ້າຍລາວຕອກອັນນີ້ເນາະພີ່ນ້ອງ ຕອກຫົວນີ້ ຕອກຫົວນີ້ ບໍ່ໃຫ້ເວລາມັນຈະໂຍກເຂົ້າກັນຫັ້ນແຫຼະ. ອັນນີ້ຮະ ນີ້ເດ້ ເສື້ອຜ້າໜ້າແພບ່າວແອນກະຕາກໄວ້ໃນນີ້ແຫຼະເນາະພີ່ນ້ອງ. ນີ້ເດ້ ຄັກໆໆ ຢາກໄດ້ຍານາງນີ້ເດ້ ເມື່ອໃຈດີກະຊື້ໃຫ້ບໍ່ເນາະພີ່ນ້ອງເນາະ. ພໍໄດ້ອ້ອມບ້ານລ້ຽງເປັດລ້ຽງໄກ່. ໂອ້ ເສື້ອຜ້າໜ້າແພຂອງເຮົາກໍໄດ້ ສະດວກສະບາຍຂຶ້ນກວ່າເກົ່າຫຼາຍບັດນີ້ພີ່ນ້ອງ ປອດໄພອີກລະດັບໜຶ່ງ. ດຽວໃຫ້ເບິ່ງລອບໆເນາະ ລະຫວ່າງຕອນແລ້ວກັບຕອນບໍ່ແລ້ວຫັ້ນແຫຼະ ວ່າມັນມີຄວາມແຕກຕ່າງກັນຊ່ຳໃດເນາະພີ່ນ້ອງ. ຫຼາຍໆຄົນກໍຢາກໃຫ້ມ້າງປ່ຽນໃໝ່ເນາະພີ່ນ້ອງ ກໍຄືມ້າງປ່ຽນໃໝ່ ມັນກໍເວົ້າເລື່ອງເງິນເລື່ອງຄຳອີກ ຍາກ ເພື່ອຈະຊື້ໄມ້ມາໃສ່ອີກ. ຄັນມີເງິນມີຄຳກໍປ່ຽນກໍໂອເຄຢູ່ເນາະພີ່ນ້ອງ. ຫຼືວ່າເຮືອນຫຼັງນີ້ FC ເພິ່ນກໍຄອມເມັນມາວ່າເອົາເປັນທີ່ເກັບຂອງເນາະ ຖ້າວ່າເຮົາໄດ້ຕັ້ງເຮືອນຢູ່ຫັ້ນອີ່ຫຼີເນາະພີ່ນ້ອງ. ກໍຟັງໄປວ່າຊິໄດ້ຕັ້ງຫຼືບໍ່ໄດ້ຕັ້ງເນາະ. ຄັນໄດ້ຕັ້ງກໍໜ້າຈະຫຼາຍໆຄົນສົມທົບກັນຊ່ວຍເຫຼືອກັນເຂົ້າມາຫັ້ນແຫຼະເນາະພີ່ນ້ອງເນາະ. ນີ້ແຫຼະ ປະມານນີ້ເນາະພີ່ນ້ອງ. ອັນເດເນາະພີ່ນ້ອງ. ໂອ້ ຄັກໆໆ ບາດນີ້ແປະຕິດເຮືອນເລີຍນະ ນີ້ ແປະເລີຍ. ເມືອລະບໍ່? ມື້ນີ້ບໍ່ໄດ້ເຮັດເນາະປະຕູເນາະ. ມີແຕ່ມື້ໃໝ່ພຸ້ນແຫຼະເນາະ. ເພາະວ່າມັນບໍ່ມີໄມ້ເນາະພີ່ນ້ອງ ກະຊິເຮັດປະຕູກໍໄດ້ ມັນບໍ່ມີໄມ້. ພາລະກິດກະເບິດຊ່ຳນີ້ແຫຼະເນາະພີ່ນ້ອງ ມື້ນີ້ກໍໄດ້ ບໍ່ມີບ່ອນໄປຕໍ່ແລ້ວມື້ນີ້ເນາະ ເພາະວ່າທາງບ່າວຫຼ້າເພິ່ນບໍ່ມາ. ທາງເຮົາກະບາງທີກໍອາດຈະໄດ້ກັບແລ້ວເນາະພີ່ນ້ອງ ມັນເບິດວຽກແລ້ວບາດນີ້. ຖ້າເພິ່ນມາກໍມື້ອື່ນພຸ້ນແຫຼະເນາະພີ່ນ້ອງ ບາງທີເຮົາກໍອາດຈະໄດ້ຂຶ້ນມາມື້ອື່ນເນາະ. ມື້ນີ້ກະວຽກຂອງເຮົາກໍເບິດຊ່ຳນີ້ແຫຼະ ອ້ອມຕາໜ່າງກໍແລ້ວແຕ່ເຊົ້າເນາະພີ່ນ້ອງ ກໍເບິດຊ່ຳນີ້ເນາະ. ກໍພາພໍ່ແມ່ພີ່ນ້ອງ FC ເລາະເບິ່ງກ່ອນເລັກໆນ້ອຍໆເນາະ ກ່ອນຈະໄດ້ລ່ຳລາກັນກັບເມືອບ້ານພຸ້ນແຫຼະເນາະພີ່ນ້ອງ. ນີ້ແຫຼະເນາະພີ່ນ້ອງ. ຖ້າວ່າຄົນໃດຢາກສົມທົບການຊ່ວຍເຫຼືອເຂົ້າມາ ກະທາງບ່າວແອນກະຍິນດີເດີພີ່ນ້ອງ ຊິເປັນສະພານບຸນໃຫ້ ຫຼືວ່າຢາກຕໍ່ເຕີມເຮືອນໃຫ້ນ້ອງບໍ່ ເອົາພໍດີພໍໄດ້ຢູ່ພໍໄດ້ເຊົາ ເພາະວ່າຕອນນີ້ຫ້ອງນ້ຳກະບໍ່ໄດ້ມີ. ເວລາທີ່ບ່າວແອນເຈັບທ້ອງ ມາພັກຜ່ອນກະພຸ້ນແຫຼະເນາະພີ່ນ້ອງ ພຸ້ນ ເຂົ້າປ່າພຸ້ນແຫຼະ ພຸ້ນ ມັນບໍ່ມີເນາະພີ່ນ້ອງ ບໍ່ມີບ່ອນປວດໜັກປວດເບົາຫັ້ນແຫຼະເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ກະຊັ້ນກະຈະໄດ້ກັບອອກໄປພຸ້ນແຫຼະ ທາງບ້ານພໍ່ຕູ້ໂຈຍເພິ່ນພຸ້ນແຫຼະເນາະພີ່ນ້ອງເນາະ ພຸ້ນ ເພື່ອເດີນທາງອອກໄປເນາະພີ່ນ້ອງເນາະ. ດຽວໄປຕໍ່ກັນຢູ່ບ້ານພໍ່ຕູ້ໂຈຍເດີພີ່ນ້ອງເດີ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກະມາຢູ່ບ້ານພໍ່ຕູ້ໂຈຍເພິ່ນອີກແລ້ວ. ປາໂທ້ ມາບັດນີ້ທາງຊ່າງເພິ່ນກະເລີ່ມມຸງແລ້ວໄດ໋ພີ່ນ້ອງເອີຍ. ພຸ້ນ ງາມຄັກອີ່ຫຼີບາດນີ້ ພຸ້ນ ປາໂທ້ ບ່າວສາຍພົນກັບພໍ່ຕູ້ໂຈຍນີ້ຊ່ຳຊິຢູ່ເນາະພີ່ນ້ອງ. ພຸ້ນ ທາງຊ່າງເພິ່ນກໍໜ້າຈະແລ້ວໃນໄວໆນີ້ແຫຼະພີ່ນ້ອງເນາະ. ຄັນແມ່ນຊ້ານີ້ຝົນຕົກໄດ໋ບາດນີ້ ຄັນຊ້ານີ້ໄປກ້ານອຶ່ງເສຍເວລາອີກໄດ໋ນີ້. ຟ້າວເດີຊ່າງເດີ ຝົນຕົກມາໃນອຶ່ງຄືວ່າຫຼາຍຊ່ຳແຖວນີ້ວ່າ. ຜູ້ ເພິ່ນປູກຕົ້ນອີ່ຫຍັງເດ້ນີ້ ຕົ້ນໝາກສົ້ມໂອ. ເຂົ້າໄປເບິ່ງເພິ່ນທາງໃນກ່ອນເນາະພີ່ນ້ອງ. ແຕ່ວ່າທາງເຂົ້າບ້ານນ້ອງອາເບີຍນີ້ ໂອ້ ພີ່ນ້ອງເອີຍ ຄຸກຫຼາຍຂະໜາດເລີຍ. ໂອ້ ໜ້າຈະເກືອບແລ້ວບໍ່ຈັກມື້ນີ້ເນາະພີ່ນ້ອງ. ທາງພໍ່ຕູ້ໂຈຍກໍຈັກໄປທາງໃດຈ້ອຍ. ໂອ້ ສີແດງຄັກອີ່ຫຼີນີ້ ນີ້ເດ້. ໄຟດັບບໍ່ນີ້ນະ? ຄືດຽວຝົນຕົກ ທາງນີ້ບໍ່ໄດ້ຕົກບໍ່? ຄືເຫັນບ່າວພອນເວົ້າວ່າຝົນຕົກໄດ໋ທາງນີ້ວ່າ ຫຼືວ່າຕົກແຕ່ຢູ່ບ້ານຈຸດຊຸມບໍ່? ວ່າຝົນຕົກວ່າ ເພິ່ນກໍໄວຢູ່ເນາະ ຫຼັງຈາກນັ້ນກໍໜ້າຈະເທພື້ນນີ້ ໂອ້ ກໍເລີ່ມ ຕອນນີ້ປະມານ 45% ເນາະພີ່ນ້ອງ ໄດ້ຢູ່ປະມານ 45% 35% ນີ້ແຫຼະບ່ອນເພິ່ນເທພື້ນ ສັງກະສີກໍງາມອີ່ຫຼີນີ້ ໂລຊິງ ແພງກວ່າສັງກະສີນະພີ່ນ້ອງ ນີ້ແຫຼະ ພໍ່ຕູ້ໂຈຍກໍຈັກໄປທາງໃດເນາະ ບ່າວສາຍຝົນນີ້ຊະ ບໍ່ຮູ້ຄືກັນ ໄປນຳບ່າວແສນບໍ່? ນີ້ເດ້ ໄມ້ອັນນີ້ເນາະພີ່ນ້ອງ ປຸ ມາກໍບໍ່ເຫັນບ່າວສາຍຝົນຊ້ຳ ພໍ່ຕູ້ໂຈຍກໍບໍ່ເຫັນ ຈັກໄປທາງໃດຈ້ອຍ ລົງໄປເຊບໍ່ ຫຼືວ່າຈັ່ງໃດເນາະ ຫຼືວ່າໄປຫາສາຍມອງບໍ່? ຄັກແລ້ວບ້ານພໍ່ຕູ້ໂຈຍນີ້ພີ່ນ້ອງ ມີຄົບແລ້ວ ຫ້ອງນ້ຳກະມີແລ້ວເນາະພີ່ນ້ອງ ແຕ່ວ່າທາງບ້ານນ້ອງອາເບີຍຍັງບໍ່ທັນໄດ້ມີຫ້ອງນ້ຳເນາະ ນີ້ແຫຼະ ບ່າວແອນເຄີຍມາພັກຢູ່ນີ້ກໍສອງເທື່ອນະພີ່ນ້ອງ ຢູ່ບ້ານເພິ່ນນີ້ແຫຼະ ບ່າວແອນຈະບໍ່ໄດ້ຄ່ອຍມາປານໃດເນາະພີ່ນ້ອງ ສ່ວນມາກມີແຕ່ບ່າວຫຼ້າກັບບ່າວພອນເນາະ ເພິ່ນມາພັກນີ້ ມີບ້ານສອງຫຼັງແລ້ວບາດນີ້ ພໍ່ຕູ້ໂຈຍລາວກໍໄດ້ ເດ້ ທາງອ້າຍຊ່າງລາວກະເຮັດຢູ່ເນາະ ເພິ່ນບໍ່ມີໄຟເນາະ ກໍເລີຍຕອກເອົາ ຄັນມີໄຟນີ້ກໍສີເອົາ ສີເອົາແລ້ວສະບາຍຢູ່. ຫົວໄມ້ເດ້ ຄັນເຫຼັກ ຄັນເຫຼັກນີ້ເຮັດບໍ່ໄດ້ເລີຍເນາະ. ແມ່ນ. ຍັງດີແຕ່ເປັນໄມ້ ຖ້າເປັນເຫຼັກນີ້ ໂອ້ຍ ແລ້ວຈ້ອຍ. ນີ້ເດ້ ນີ້ແຫຼະເນາະພີ່ນ້ອງ. ເອົາ ປະມານນີ້ແຫຼະເນາະ. ເອົາໂທ້ ໄຟກະດັບ ເຊິ່ງແມ່ນວ່າໄຟຟ້າບ້ານພໍ່ຕູ້ໂຈຍນີ້ຍັງບໍ່ມາຢູ່ເນາະ ຄືວ່າເພິ່ນຈ່າຍເງິນແຕ່ດົນໆເລີຍ ແມ່ນເດືອນປາຍແລ້ວເດ້ນີ້ 2 ເດືອນແລ້ວ ເພິ່ນລືມບໍ່ ຫຼືວ່າຈັ່ງໃດ? ໄຟຟ້າຄືຍັງບໍ່ທັນມາເນາະ. ໃກ້ຊິມາແລ້ວເນາະ ມັນຈະສະດວກສະບາຍຂຶ້ນກວ່າເກົ່າຫຼາຍ ຖ້າມີໄຟຟ້າຕົວເອງ. ຕົ້ນໝາກສົ້ມໂອ ໝາກມ່ວງ ໝາກມີ້ ໂຕ ມີຄົບບໍ່ໄດ້ເບົາສາຍຝົນນີ້. ໂອ້ ໂຊລາເຊວເພິ່ນ ສ່ວນແມ່ນວ່າເສົາອັນນີ້ ເພິ່ນຊິມີໂຄງການເຮັດຕໍ່ບໍ່ເນາະ ຫຼືວ່າເພິ່ນຢຸດຊ່ຳນີ້ເນາະ. ເສົານີ້ກໍງາມຢູ່ ເສົານີ້ ໜ້າຈະເປັນເສົາທາງບ່າວຫຼ້າສັ່ງມາເນາະພີ່ນ້ອງ. ໂຊລາເຊວກະນີ້ແຫຼະ ຂອງນ້ອງອາເບີຍກໍຈະເຮັດແບບນີ້ແຫຼະເນາະພີ່ນ້ອງເນາະ. ນີ້ເພິ່ນກໍໜ້າຈະເຮັດໄວ້ຊີ້ມຸງອັນກະຕ໊ອບຫ້ອງນ້ຳອາເບີຍຫັ້ນແຫຼະພີ່ນ້ອງ. ນີ້ແຫຼະ ແບບນີ້ແຫຼະ ຖ້າຈະເຮັດມຸງຄືກັນນະພີ່ນ້ອງ. ໃສ່ມິດໃສ່ມ້ອຍ ທາງພໍ່ຕູ້ໂຈຍເພິ່ນກໍໄດ້ ນີ້ແຫຼະ ໂຊລາເຊວຫຼາຍແຜ່ນອີ່ຫຼີ. ເບິ່ງເລາະເບິ່ງກ່ອນນະພີ່ນ້ອງ ບໍ່ໄດ້ເລາະແຕ່ດົນແລ້ວໄດ໋ນີ້ ບ້ານພໍ່ຕູ້ໂຈຍນີ້ກໍໄດ້. ນີ້ແຫຼະ ຫ້ອງນ້ຳກໍຄັກຢູ່ເນາະພີ່ນ້ອງເນາະ. ຫຼາຍໆຄົນກໍຖາມເລື່ອງຫ້ອງນ້ຳນ້ອງອາເບີຍຍາມໃດຊິໄດ້ເນາະພີ່ນ້ອງ. ກໍຟັງໄປເນາະພີ່ນ້ອງ ເຮັດໄປທີລະເລັກທີລະໜ້ອຍ. ຕິດເບິດແລ້ວຕົ້ນໄມ້ນີ້ເດ້. ຕິດເບິດເລີຍ. ເພິ່ນປູກມື້ເຊົ້ານີ້ບໍ່ນີ້ ຫຼືວ່າແນວໃດ? ນີ້ນະນີ້ ນີ້ຕົ້ນໄມ້ບົງເດ້ນີ້ ປູກແລ້ວກໍເປັນໃບເລີຍເນາະພີ່ນ້ອງ. ຕົ້ນນີ້ກໍໄມ້ບົງອີກ. ໂອ້ ຈັກຈັ່ນຮ້ອງແຊວໆ ບ້ານບ່າວສາຍຝົນນີ້ ຮ້ອງສຽງສະໜັ່ນຫວັ່ນໄຫວ. ນີ້ ຕົ້ນໝາກສົມພອກສົມພູມີເບິດເນາະ. ໂອ້ ຕົ້ນສົມພູ ອັນນີ້ກະບ່າວສາຍຝົນປູກ ຮູ້ຊິຂາຍນີ້ກະຕິດແລ້ວໄດ໋ພີ່ນ້ອງເອີຍ. ນີ້ເດ້ ອໍ ເພິ່ນຊິປູກຜັກເນາະ ອັນນີ້ ຢ້ານແຕ່ນ້ຳຖ້ວມເດີ ຍາມນີ້ ບາດນີ້ຝົນເລີ່ມຊິຕົກແລ້ວ. ບ່າວແອນຄິດວ່າຈະນ້ຳຖ້ວມ. ໂອ້ ໝາກສີດາເພິ່ນ ໝາກຝຣັ່ງກໍໄດ້ ປູກແລ້ວກໍໝາກໂລດ. ໝາກສີດາກໍຄັກໆໆໆ. ຕົ້ນໝາກເຜັດ ຕົ້ນໝາກຂາມເນາະພີ່ນ້ອງ. ນີ້ແຫຼະ ເຮືອນນ້ອງອາເບີຍກໍຍັງສັ່ງຢູ່ເນາະພີ່ນ້ອງ ອັນຕຽງມານັ່ງຫັ້ນແຫຼະ ພໍໄດ້ນັ່ງ ພໍໄດ້ເຊົາພັກຜ່ອນຫັ້ນແຫຼະ ວ່າຊັ້ນຊະ. ນີ້ລະເນາະ ດຽວກໍຈະເຂົ້າໄປຫາທາງນ້ອງອາເບີຍເພິ່ນກ່ອນເນາະພີ່ນ້ອງ. ນີ້ ໂອ້ ທາງຊ່າງມັນກໍເຮັດປະລຶມປະປ້ຳ ປະລຶມປະປ້ຳຢູ່ເນາະພີ່ນ້ອງ. ໂອ້ ນີ້ແຫຼະ ບັນຍາກາດກໍແດດແດດເນາະ. ບ່າວແອນມາຕັ້ງແຕ່ 8 ໂມງກວ່າໆພຸ້ນແລ້ວພີ່ນ້ອງ ກໍເພື່ອຈະມາຮອດພີ້ກໍໃຊ້ເວລາໄປເກືອບຮອດ 11 ໂມງເຄິ່ງເນາະພີ່ນ້ອງ 11 ໂມງເຄິ່ງພຸ້ນແຫຼະ ເພາະວ່າມັນໄກແຮງ. ເພື່ອຈະເດີນທາງມາຮອດກໍ ໂອ້ ບໍ່ແມ່ນຂອງງ່າຍໆເດ້ ໃຊ້ເວລາດົນພໍສົມຄວນກວ່າຈະມາຮອດພີ້ເນາະ. ຊ່າງມັນກໍໄວຢູ່ພີ່ນ້ອງ. ນີ້ຫ້ອງນ້ຳຫ້ອງໃນກໍຢູ່ໃນນີ້ແຫຼະ. ດຽວຈະຖ່າຍຮູບຫ້ອງນ້ຳໄປຕິດກ່ອນເນາະພີ່ນ້ອງ. ພີ້ ຕົ້ນໝາກໝີ່ໝາກມ່ວງ ງາມໆ. ພຸ້ນເດ້ ໂອເຄເນາະພີ່ນ້ອງ ກະປະມານນີ້ແຫຼະ. ດຽວທາງເຮົາກະຈະເຂົ້າໄປພຸ້ນແຫຼະ ທາງບ້ານນ້ອງອາເບີຍກ່ອນເນາະພີ່ນ້ອງ ແວະວຽນມາອັບເດດເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ມາຮອດໃສເນາະ. ກະໃກ້ຊິແລ້ວແຫຼະ.